ສະບາຍດີທຸກຄົນ, ສະບາຍດີກັບພາບບັນຍາກາດໃນວິຖີຊີວິດຂອງປະຊາຊົນທີ່ມີຄວາມລຽບງ່າຍຢູ່ສອງຟາກທາງແບບນີ້ ຢູ່ທີ່ເມືອງຈຳປາສັກ ແຂວງຈຳປາສັກ ຄືເສັ້ນທາງຈະມຸ່ງໜ້າໄປຫາຜາສາດຫີນວັດພູຈຳປາສັກ ຫຼືວ່າວັດພູຈຳປາສັກນັ້ນເອງເນາະ. ກ່ອນທີ່ຈະຮອດວັດພູຈຳປາສັກ ຫຼືວ່າຜາສາດຫີນນັ້ນເນາະ ຈະມີໝູ່ບ້ານແຫ່ງໜຶ່ງເນາະ ກໍຄືຂອບເຂດບໍລິເວນນີ້ເອງ ເປັນໝູ່ບ້ານທີ່ມີຄວາມງຽບສະຫງົບ, ມີຄວາມສວຍງາມ ແລະ ມີພາບບັນຍາກາດທີ່ແບບວ່າແປກຫູແປກຕາເນາະ ຈາກໝູ່ບ້ານຫຼາຍໆອື່ນ ແລະ ເສັ້ນທາງກໍແມ່ນມີຄວາມສວຍງາມ. ຈະພາທຸກຄົນເນາະ ມາຂັບລົດຄ່ອຍໆຊົມພາບບັນຍາກາດສອງຟາກທາງຂອງໝູ່ບ້ານແຫ່ງນີ້ນຳກັນ ວ່າຈະມີຄວາມສວຍງາມເປັນແນວໃດ ແລະ ໜ້າຢູ່ແທ້ຫຼືສ່ຳໃດເນາະ. ເພາະວ່າຂ້າພະເຈົ້າເນາະ ໄດ້ມາເຫັນແລ້ວຮູ້ສຶກວ່າເປັນພາບບັນຍາກາດທີ່ແບບມັນສວຍງາມຫັ້ນນະ ແລະ ເປັນພາບບັນຍາກາດທີ່ຈະເກັບເອົາໄວ້ຮັບຊົມເນາະ ໃນຄັ້ງຕໍ່ໆໄປ ແລະ ກະເປັນຄັ້ງໜຶ່ງເນາະ ທີ່ໄດ້ເດີນທາງມາຮອດສະຖານທີ່ດັ່ງກ່າວນີ້ ແລະ ກະເຫັນວ່າມັນມີຄວາມແປກໃໝ່ທີ່ແບບນີ້ ກໍເລີຍເກັບພາບບັນຍາກາດແບບນີ້ໃຫ້ທຸກຄົນໄດ້ຮັບຊົມນຳກັນເນາະ. ໃນອະດີດເມືອງຈຳປາສັກແຫ່ງນີ້ກໍເຄີຍຖືກໃຊ້ເປັນສູນກາງການປົກຄອງຂອງແຂວງເນາະ ແຕ່ວ່າມາຮອດປັດຈຸບັນນີ້ແມ່ນເພິ່ນໄດ້ປ່ຽນເນາະ ຈາກເມືອງຈຳປາສັກໄປເປັນເມືອງປາກເຊແທນເນາະ ແລະ ປັດຈຸບັນນີ້ເມືອງປາກເຊກະເພິ່ນໄດ້ປ່ຽນມາເປັນນະຄອນປາກເຊເປັນທີ່ຮຽບຮ້ອຍແລ້ວ. ແລະ ຫາກວ່າທ່ານໃດເນາະ ມີຈຸດປະສົງເພື່ອຈະເດີນທາງມາທີ່ເມືອງຈຳປາສັກ ເພື່ອຈະມາຊົມພາບບັນຍາກາດຄວາມສວຍງາມຂອງເມືອງດັ່ງກ່າວນີ້ ມາເບິ່ງຜາສາດຫີນວັດພູຈຳປາສັກຈັ່ງຊີ້ ກະສາມາດເດີນທາງມາໄດ້ຜ່ານເມືອງປາກເຊເນາະ ຂ້າມຂົວລາວຍີ່ປຸ່ນມາ ຂ້າມເມືອງໂພນທອງ ແລ້ວກະຈະກາຍມາໜ້ອຍໜຶ່ງ ທີ່ເຮົາຈະມຸ່ງໜ້າໄປຫາດ່ານຊ່ອງແມັກຫັ້ນເນາະ ກະແມ່ນໃຫ້ເຮົາລ້ຽວທາງກ້ຳຊ້າຍມືເນາະ ແລ້ວກະຂີ່ມາເລື້ອຍໆເນາະ ຈົນມາຮອດເສັ້ນທາງດັ່ງກ່າວນີ້ ແລ້ວກະຈະມີທາງລ້ຽວອີກບາດໜຶ່ງເນາະ ແລ້ວກະຂີ່ມາເລື້ອຍໆ ກະຈຳຜາສາດຫີນວັດພູເລີຍ. ສຳລັບແຂວງຈຳປາສັກນີ້ກະເປັນໜຶ່ງແຂວງທາງພາກໃຕ້ຂອງລາວເຮົາເນາະ ທີ່ມີຄວາມອຸດົມສົມບູນໃນທາງຊັບພະຍາກອນທຳມະຊາດ ບໍ່ວ່າຈະເປັນເລື່ອງຂອງສະຖານທີ່ທ່ອງທ່ຽວ, ເລື່ອງວັດວາອາຮາມ, ເລື່ອງຮີດຄອງປະເພນີ, ເລື່ອງລາວປະຫວັດສາດຕ່າງໆຈັ່ງຊີ້. ແຂວງຈຳປາສັກນີ້ກະເປັນແຂວງທີ່ມີຊື່ສຽງອັນໜຶ່ງເນາະ ແລະ ກະເປັນແຂວງທີ່ມີເສດຖະກິດໃນເລື່ອງຂອງການຄ້າຂາຍນີ້ຄ່ອນຂ້າງວ່າຈະດີພໍສົມຄວນເລີຍ. ແລະ ອີກຢ່າງເນາະ ແຂວງຈຳປາສັກນີ້ກະຈະປະກອບມີຢູ່ທີ່ 10 ເມືອງເລີຍເນາະ. ໜຶ່ງກະແມ່ນນະຄອນປາກເຊ, ສອງ ຊະນະສົມບູນ, ບາຈຽງຈະເລີນສຸກ, ປາກຊ່ອງ, ປະທຸມພອນ, ໂພນທອງ, ຈຳປາສັກ, ສຸຂຸມມາ, ມຸນລະປະໂມກເນາະ ແລະ ເມືອງໂຂງເນາະ ເປັນເມືອງສຸດທ້າຍ. ສຳລັບເມືອງໂຂງເອງກໍເປັນເມືອງທີ່ມີຊື່ສຽງໃນເລື່ອງຂອງການທ່ອງທ່ຽວ. ໃນເມືອງໂຂງນີ້ຈະມີເປັນດອນເດດດອນຄອນເນາະ ຖ້າເວົ້າບ່ອນທ່ອງທ່ຽວທີ່ຊາວຕ່າງປະເທດຈະຮູ້ຈັກກັນດີ ເພາະໃນດອນເດດດອນຄອນນັ້ນມີນ້ຳຕົກຕາດທີ່ມີຊື່ສຽງ ກໍຄືຈະແມ່ນນ້ຳຕົກຕາດຫຼີຜີນັ້ນເອງ. ແລະ ອີກຢ່າງໃນແຕ່ລະເມືອງຂອງແຂວງຈຳປາສັກນີ້ຈະແມ່ນມີສະຖານທີ່ທ່ອງທ່ຽວທີ່ເປັນເອກະລັກຂອງເມືອງຕົນເອງເລີຍເນາະ. ຕົວຢ່າງກໍຄືຈະເປັນເມືອງຈຳປາສັກນີ້ ກໍຄືດັ່ງທີ່ທຸກຄົນຮູ້ ກໍແມ່ນຈະເປັນແຫຼ່ງສະຖານທີ່ທ່ອງທ່ຽວທາງປະຫວັດສາດເນາະ ກໍຄືເປັນຜາສາດຫີນວັດພູ ແລະ ອີກຢ່າງໜຶ່ງຜາສາດຫີນວັດພູເອງກໍເປັນຂຶ້ນຊື່ວ່າເປັນມໍລະດົກໂລກໄປແລ້ວເນາະ. ນີ້ເນາະ ກໍຄືຈະເປັນເສັ້ນທາງທີ່ຈະມຸ່ງໜ້າເຂົ້າໄປຫາຜາສາດຫີນວັດພູເນາະ. ເຮົາກໍຈະເຫັນວ່າສອງຟາກທາງນີ້ຈະເຫັນເຮືອນຊານຂອງປະຊາຊົນ, ເຫັນເສັ້ນທາງທີ່ມີຄວາມສວຍງາມ, ເຫັນວິຖີຊີວິດຂອງປະຊາຊົນແບບນີ້ ເຫັນໄດ້ແບບວ່າເປັນທີ່ແບບພາບທີ່ປະທັບໃຈແນ່ນອນ ເມື່ອເຮົາໄດ້ເດີນທາງເຂົ້າມາແລ້ວ ໄດ້ເຫັນຫຼາຍໆຢ່າງ, ໄດ້ເຫັນເລື່ອງລາວຕ່າງໆໃນຂອງແຕ່ລະທ້ອງຖິ່ນແບບນີ້ເນາະ ກໍຄືດັ່ງໃນພາບທີ່ເຮົາເຫັນນີ້ເນາະ. ບາງເຮືອນເອງເນາະ ເພິ່ນກໍຍັງຍຶດຕິໃນການປຸກສ້າງແບບເກົ່າຢູ່ເນາະ ກໍຄືຈະເປັນເຮືອນໄມ້ເຄິ່ງໜຶ່ງ ແລ້ວດ້ານລຸ່ມກໍເຮັດເປັນກ້ອງຕາລ່າງ ແລ້ວມຸງດ້ວຍສັງກະສີ ແລ້ວບາງເຮືອນເອງເນາະ ເພິ່ນກໍຈະມີການຕໍ່ເຕີມອອກມາ ກໍຈະເຮັດເປັນກໍ່ດິນຈີ່ດ້ານລຸ່ມເນາະ. ສ່ວນທາງກ້ຳຊ້າຍມືທີ່ທຸກຄົນເຫັນເປັນຂາວໆຫັ້ນເນາະ ຈະແມ່ນເປັນສາຍແມ່ນ້ຳຂອງເນາະ ເພາະວ່າເມືອງຈຳປາສັກນີ້ຈະມີແມ່ນ້ຳຂອງນຳ ແລະ ອັນນີ້ກໍຈະແມ່ນເປັນພະພຸດທະຮູບໃຫຍ່ເນາະ ທີ່ປິ່ນໜ້າໄປຫາແມ່ນ້ຳຂອງ. ໃນຄລິບວິດີໂອນີ້ແມ່ນຂ້າພະເຈົ້າເນາະ ບ່າວຂຽວເອງກໍແມ່ນໄດ້ເດີນທາງມາທ່ຽວທາງພາກໃຕ້ຂອງລາວ ກໍແມ່ນເປັນກາງເດືອນເມສາເນາະ. ຄລິບວິດີໂອນີ້ແມ່ນຖ່າຍຕັ້ງແຕ່ວັນທີ 14 ເມສາ ປີ 2022 ເດີທຸກຄົນ ແລະ ກະໄດ້ບັນທຶກພາບເອົາໄວ້ຈົນຮອດປັດຈຸບັນນີ້ ກະເປັນເດືອນພຶດສະພາແລ້ວ ກະຜ່ານມາເກືອບວ່າ 1 ເດືອນແລ້ວເນາະ ຫາກະມາຕັດ ແລ້ວກະມາປ່ອຍໃຫ້ທຸກຄົນໄດ້ຮັບຊົມນຳກັນເນາະ. ເພາະວ່າຫຼັງຈາກກັບມາແລ້ວກະ ຕິດພາລະກິດຕົວເອງຫຼາຍຢ່າງແດ່ເນາະ ກໍຄືບໍ່ທັນໃນການພາກ ແລ້ວກະບໍ່ທັນໃນການຕັດຕໍ່ເນາະ ຫາກະມີເວລາໃນຊ່ວງນີ້. ບໍ່ເປັນຫຍັງເນາະ ໃນໄລຍະນີ້ເອງເນາະ ເປັນເດືອນພຶດສະພາແລ້ວເນາະ ທົ່ວປະເທດລາວເລີຍເນາະ ແຕ່ເໜືອຈົນຮອດໃຕ້ພຸ້ນແຫຼະເນາະ ໃນໄລຍະນີ້ກະແມ່ນຝົນຕົກຕະຫຼອດມື້ເລີຍ ແລ້ວກະມີບາງທ້ອງຖິ່ນເອງກະຈະໄດ້ຮັບຜົນກະທົບກ່ຽວກັບພາຍຸແດ່ໜ້ອຍໜຶ່ງເນາະ ແລະ ຫາກວ່າທຸກຄົນເດີນທາງມາທ່ອງທ່ຽວຢູ່ໃນ ສປປ ລາວເຮົາ ໃນໄລຍະນີ້ຈົນຮອດທ້າຍປີເລີຍ ກະຈະເຫັນວິຖີຊີວິດຂອງປະຊາຊົນທີ່ເພິ່ນຈະເຮັດການຜະລິດເຂົ້ານາປີນັ້ນເອງເນາະ. ນີ້ ໃນຊ່ວງໄລຍະນີ້ທີ່ມາກະຍັງບໍ່ທັນມີເທື່ອເນາະ ຖ້າຫາກວ່າເຮົາມາໃນຊ່ວງເດືອນພຶດສະພານີ້ ສອງຟາກທາງເນາະ ກະຈະເຫັນວ່າປະຊາຊົນນີ້ເພິ່ນຈະລົງເຮັດໄຮ່ເຮັດນາ ແລ້ວເຮົາກະຈະເຫັນການທີ່ເພິ່ນດຳນາເນາະ ບາງທ້ອງຖິ່ນກະດຳ ບາງທ້ອງຖິ່ນເອງເພິ່ນກະຈະມີການຫວ່ານເຂົ້າເນາະ. ແຕ່ວ່າໃນຊ່ວງໄລຍະນີ້ຈະເປັນຊ່ວງປີໃໝ່ ແລະ ມາກະຈະເຫັນດອກຄູນເຫຼືອງບານເນາະ ຕາມສາຍທາງໄປ ແລະ ບາງຊ່ວງກະຈະເຫັນເພິ່ນຍັງຫຼິ້ນນ້ຳຢູ່ເນາະ ເພາະວ່າເປັນພາບບັນທຶກໄວ້ຕັ້ງແຕ່ເດືອນເມສານັ້ນເອງເນາະ. ມາໄດ້ໃນໄລຍະໜຶ່ງແລ້ວເນາະ ກະຈະສັງເກດເຫັນເນາະວ່າສອງຟາກທາງ ກະເຫັນວິຖີຊີວິດຂອງປະຊາຊົນນັ້ນແຫຼະເນາະທຸກຄົນເນາະ ເຫັນເຮືອນຊານຂອງປະຊາຊົນ ເຫັນຄວາມສວຍງາມເລີຍແຫຼະເນາະ. ເພາະວ່າຈາກທີ່ສັງເກດເບິ່ງເນາະ ເສັ້ນທາງເສັ້ນນີ້ເຖິງວ່າແບບວ່າຈະຢູ່ນອກອອກມາເນາະ ກະເຫັນໄດ້ວ່າມີເສັ້ນທາງທີ່ສວຍງາມ ແລະ ມີຄວາມສະອາດ ແລະ ກະສວຍງາມເດ້. ແລ້ວກະເມືອງຈຳປາສັກນີ້ກະຄືດັ່ງທີ່ວ່ານັ້ນແຫຼະເນາະ ກະມີຊື່ສຽງໃນເລື່ອງຂອງການທ່ອງທ່ຽວຫຼາຍໆສະຖານທີ່ ແຕ່ວ່າມາທ່ຽວໃນຄັ້ງນີ້ພັດເສຍດາຍຢ່າງໜຶ່ງເນາະ ບໍ່ໄດ້ເຂົ້າໄປອີກໜຶ່ງເສັ້ນທາງເນາະ ກະຄືຈະເປັນເສັ້ນທາງເຂົ້າໄປຕົວເມືອງຂອງເມືອງຈຳປາສັກເນາະ. ໂອ້ຍ ຊິອອກແຕ່ປາກຊ່ອງ ປາກຊ່ອງຕະຫຼອດເນາະ. ນີ້ເນາະ ອັນນີ້ກໍຄືຈະແມ່ນເປັນເສັ້ນທາງທີ່ຈະມຸ່ງໜ້າໄປຫາຜາສາດຫີນວັດພູເນາະ ເພາະວ່າຖ້າວ່າເຮົາມາທ່ຽວທາງພາກໃຕ້ຂອງລາວເຮົາແລ້ວເນາະ ຖ້າວ່າເຮົາບໍ່ໄດ້ມາຜາສາດຫີນວັດພູຈັ່ງຊີ້ ບໍ່ໄດ້ໄປທ່ຽວນ້ຳຕົກຕາດຫຼີຜີ ຫຼືວ່າຄອນພະເພັງຈັ່ງຊີ້ ກໍຖືວ່າເຮົາມາບໍ່ຮອດທາງພາກໃຕ້ຂອງລາວເຮົາໄດ້ເນາະ ເພາະວ່າເປັນສະຖານທີ່ທ່ອງທ່ຽວທີ່ຂຶ້ນຊື່ ແລ້ວກໍເປັນສະຖານທີ່ທ່ອງທ່ຽວທີ່ຍອດຮິດຂອງຫຼາຍໆຄົນເນາະ ທີ່ເດີນທາງມາທາງພາກໃຕ້ ແລະ ກໍເປັນສະຖານທີ່ທ່ອງທ່ຽວຂອງຊາວຕ່າງປະເທດເນາະ ທີ່ເພິ່ນເດີນທາງມາທາງພາກໃຕ້ແລ້ວ ແຕ່ຈະມຸ່ງໜ້າມາທ່ຽວນີ້ກໍຕ້ອງພາດບໍ່ໄດ້ເນາະ. ເຖິງວ່າໃນໄລຍະນີ້ເນາະ ເພິ່ນກໍມີການເປີດປະເທດເປັນທີ່ຮຽບຮ້ອຍແລ້ວ ແລ້ວກໍທຸກຄົນກໍສາມາດເດີນທາງເຂົ້າມາທ່ຽວ ສປປ ລາວ ໄດ້ຢ່າງສະດວກສະບາຍກວ່າເກົ່າແລ້ວເນາະ ເພາະວ່າປັດຈຸບັນນີ້ການແຜ່ລະບາດຂອງເຊື້ອໂຄວິດ-19 ຢູ່ໃນ ສປປ ລາວ ເຮົາແມ່ນມີຕົວເລກທີ່ຫຼຸດລົງຫຼາຍເປີເຊັນແລ້ວເນາະ ເກືອບວ່າຢາກວ່າ 100% ຜູ້ໃດ. ແຕ່ລະມື້ປັດຈຸບັນນີ້ເອງເນາະ ມີຕົວເລກຜູ້ຕິດເຊື້ອຍັງບໍ່ຮອດ 100 ຄົນໜຶ່ງເນາະ ບາງມື້ກໍມີ 50 ປາຍຄົນ 60 ປາຍຄົນເທົ່ານັ້ນເອງເນາະ ຈາກສະຖິຕິເນາະ ທີ່ເພິ່ນໄດ້ລາຍງານມາເນາະ. ນີ້ທຸກຄົນ ອັນທີ່ແບບຂ້ອຍປະທັບໃຈເນາະ ທີ່ເດີນທາງມາຄັ້ງນີ້ກໍໄດ້ເຫັນຫຼາຍໆສິ່ງຫຼາຍໆຢ່າງ ໄດ້ເຫັນສິ່ງແວດລ້ອມ ໄດ້ເຫັນພາບບັນຍາກາດທີ່ສວຍງາມແບບນີ້ແຫຼະເນາະ. ນີ້ຮອດຈຸດນີ້ກໍເປັນສາມແຍກ ຖ້າເຮົາໄປອີກກໍໄປອີກບ່ອນໜຶ່ງ ແຕ່ວ່າເຮົາຈະມຸ່ງໜ້າມາຫາຜາສາດຫີນວັດພູ ກໍຂີ່ຊື່ມາເລີຍ ກໍຈະເຫັນວັດວາອາຮາມເນາະ ທີ່ມີຄວາມສວຍງາມແບບນີ້ ເຫັນເຮືອນຂອງປະຊາຊົນເນາະ ເຫັນການຄ້າຂາຍຕາມສາຍທາງຕ່າງໆ. ຢາກແນະນຳເນາະທຸກຄົນເນາະ ຫາກວ່າມາທ່ຽວ ສປປ ລາວ ແລ້ວ ນອກຈາກຈະໄປທ່ຽວທາງພາກເໜືອຂອງລາວເຮົາ ເປັນສະຖານທີ່ທ່ອງທ່ຽວຍອດຮິດ ກໍຈະແມ່ນຈະໄປເມືອງຫຼວງພະບາງພຸ້ນເນາະ ອອກໄປຫຼວງພະບາງ ວັງວຽງ. ແຕ່ວ່າມາທາງພາກໃຕ້ຂອງລາວເຮົານີ້ ປັດຈຸບັນນີ້ເນຍ ມັນກໍຈະມີຄວາມຫຍຸ້ງຍາກໜ້ອຍໜຶ່ງເນາະ ກໍຄືເສັ້ນທາງເລກທີ 13 ໃຕ້ ຢູ່ໃນຊ່ວງໄລຍະຂອງວິດຈາກນະຄອນຫຼວງວຽງຈັນເນາະ ທີ່ຈະເຂົ້າສູ່ເມືອງບໍລິຄຳໄຊຫັ້ນເນາະ ເພິ່ນມີການສ້ອມແປງເສັ້ນທາງເລກທີ 13 ໃຕ້ໃໝ່ ເຮັດໃຫ້ມີຄວາມຫຍຸ້ງຍາກໃນຊ່ວງໄລຍະໜຶ່ງເນາະ ໃນການເດີນທາງ. ແຕ່ວ່າພໍເຮົາວິດຈາກຊ່ວງນັ້ນມາແລ້ວ ກໍຈະເຫັນວ່າແບບສະດວກສະບາຍເລີຍເນາະ. ແຕ່ວ່າຂ້ອຍກໍຍອມຮັບໄດ້ເນາະວ່າເສັ້ນທາງຢູ່ທາງແຂວງຈຳປາສັກນີ້ເນາະ ທຸກເສັ້ນທາງເລີຍເນາະ ບໍ່ວ່າຈະເປັນເສັ້ນທາງໄປເມືອງໂຂງບໍ ເສັ້ນທາງຈະໄປປາກຊ່ອງບໍ ເສັ້ນທາງທີ່ຈະມາວັດພູຈຳປາສັກນີ້ ມີແຕ່ແບບເສັ້ນທາງທີ່ແບບສະດວກສະບາຍຫຼາຍ. ເສັ້ນທາງແຕ່ລະເສັ້ນກໍແມ່ນເປັນເສັ້ນທາງປູທາງຢາງຢ່າງດີເລີຍ ເສັ້ນທາງເປຕົງຢ່າງດີເລີຍແຫຼະເນາະ ແບບນີ້ເລີຍເນາະ ດັ່ງພາບທີ່ທຸກຄົນເຫັນນີ້ແຫຼະເນາະ. ມາທ່ຽວແລ້ວຢາກຈະສຳຜັດບັນຍາກາດທຳມະຊາດ ວິຖີຊີວິດຂອງປະຊາຊົນຫັ້ນເນາະ ກໍຄືແບບຈະແມ່ນມາທ່ຽວໃນຊ່ວງໄລຍະຕັ້ງແຕ່ໜ້າຝົນນີ້ໄປເນາະ ຈົນໄປຮອດປາຍຝົນຕົ້ນໜາວ ກໍຄືຈະແມ່ນເປັນຊ່ວງເດືອນທັນວາພຸ້ນແຫຼະເນາະ. ເພາະວ່າໃນໄລຍະນີ້ ຖ້າວ່າເຮົາມາທ່ຽວຢາກຈະຊົມວິຖີຊີວິດຂອງປະຊາຊົນຈັ່ງຊີ້ ກໍແມ່ນມາໃນໄລຍະນີ້ເນາະ ເພາະວ່າເປັນໜ້າຝົນ ປະຊາຊົນນີ້ເພິ່ນກໍຈະມີການຫາປາເນາະ ຕາມສາຍແມ່ນ້ຳຂອງ ມີການເຮັດໄຮ່ເຮັດນາເນາະ. ເຮົາກໍໄດ້ເຫັນວິຖີຊີວິດຂອງປະຊາຊົນແບບນີ້ໄປ ໄດ້ດຳລົງຊີວິດ ໄດ້ໃຊ້ຊີວິດກັບປະຊາຊົນແບບນີ້ໄປ ແລ້ວກໍຈະເຫັນພູເຂົາປ່າໄມ້ທີ່ມີຄວາມສວຍສົດງົດງາມ ແລະກໍທຳມະຊາດກິ່ນອາຍແບບນີ້ເນາະ. ເຮົາກໍຈະໄດ້ສຳຜັດກິ່ນອາຍທີ່ແບບວ່າເປັນທຳມະຊາດທີ່ແທ້ຈິງເລີຍເນາະ. ຄືບາງຄັ້ງນີ້ເນາະ ເຮົາໄປແບບບາງຈຸດເອງ ບ່ອນທີ່ມີການລ້ຽງງົວລ້ຽງຄວາຍຈັ່ງຊີ້ ເຮົາກໍໄດ້ກິ່ນອາຍຂອງຂີ້ງົວຂີ້ຄວາຍເນາະ ຕາມທຳມະຊາດຈັ່ງຊີ້ ແບບມັນເຮັດໃຫ້ເຮົາຮູ້ສຶກດີເດ້ ຖ້າວ່າເຮົາມາທ່ອງທ່ຽວໃນຮູບເຊີງແບບວ່າ ໃນເລື່ອງຂອງການທ່ຽວແບບວິຖີຊີວິດຂອງປະຊາຊົນ ມາຮຽນຮູ້ແບບນີ້ຫັ້ນເນາະ. ຖ້າວ່າຜູ້ໃດມັກໃນການທ່ອງທ່ຽວແບບນີ້ ກໍຂໍເຊີນເດ້ເນາະ ຂໍຮຽນເຊີນທຸກຄົນເນາະ ລອງມາສຳຜັດ ແລ້ວກໍລອງມາສືບກິ່ນອາຍຂອງຄວາມເປັນທຳມະຊາດເນາະ ຢູ່ໃນ ສປປ ລາວ ເຮົາລອງເບິ່ງເນາະ. ອັນນີ້ກໍຄືວ່າເປັນການຂໍເປັນການໂປຣໂມດໄປໃນຕົວເລີຍເນາະທຸກຄົນເນາະ ເພາະວ່າຢາກຈະໃຫ້ທຸກຄົນລອງມາທົດລອງເບິ່ງເນາະ ທາງພາກໃຕ້ຂອງລາວເຮົານີ້ ມາເບິ່ງ. ການເດີນທາງກະສະດວກສະບາຍຢ່າງໜຶ່ງ ກໍຄືສາມາດມາທາງອາກາດເນາະ ກໍຄືຂີ່ຍົນຫັ້ນແຫຼະເນາະ ມາລົງທີ່ປາກເຊກໍໄດ້ເນາະ ແລ້ວກະເດີນທາງຕໍ່ມາຕາມສະຖານທີ່ທ່ອງທ່ຽວຕ່າງໆ ກໍຄືຢູ່ທີ່ທາງແຂວງຈຳປາສັກນີ້ ຄືດັ່ງເວົ້າເນາະ ສະຖານທີ່ທ່ອງທ່ຽວກໍຫຼາຍເນາະ. ນີ້ ອັນນີ້ກໍໃກ້ຈະຮອດແລ້ວເນາະ ໃກ້ຈະຮອດປາສາດຫີນວັດພູແລ້ວ ເພາະວ່າທາງດ້ານໜ້າທີ່ແນມໄປເຫັນນັ້ນ ກໍຈະເຫັນເປັນພູເຂົາແລ້ວ. ນີ້ ເຫັນບໍ່ ທຸກຄົນເຫັນ ນີ້ມັນບໍ່ແມ່ນອັນຂີ້ຝຸ່ນ ຫຼືວ່າຂີ້ຫຍັງໃດເນາະ ເປັນຂີ້ງົວໃດເນາະ. ເພາະວ່າຍາມມື້ແລງຈັ່ງຊີ້ ງົວບາງເທື່ອກະມານອນຢູ່ຕາມແຄມ ຕາມສາຍທາງນີ້ ແລ້ວກະຍາມມື້ສວຍກະອອກໄປເດີ່ນຫຍ້າ ໄປກິນຫຍ້າພຸ້ນເນາະ. ນີ້ບັນຍາກາດກໍຈະເຫັນປະມານນີ້ ວິຖີຊີວິດຂອງປະຊາຊົນ. ນີ້ທາງດ້ານໜ້າ ແລ້ວກໍຈະແມ່ນທາງເຂົ້າໄປຫາປາສາດຫີນວັດພູ ແຕ່ວ່າເຮົາຈະລ້ຽວທາງກ້ຳຂວາມືເນາະ ຈະເປັນບ່ອນເຂົ້າທາງດ້ານຂ້າງ. ປົກກະຕິແລ້ວເຮົາເຂົ້າທາງດ້ານນີ້ເນາະ ເພິ່ນກໍຈະໃຫ້ເຂົ້າ ແຕ່ວ່າເພິ່ນຈະປ່ຽນບ່ອນໃໝ່ເນາະ ກໍຄືເຮົາຈະເຂົ້າທາງດ້ານຂ້າງ. ໃນຂອບເຂດບໍລິເວນທາງດ້ານໜ້າທີ່ທຸກຄົນເຫັນນີ້ ກໍແມ່ນເປັນຂອບເຂດຂອງວັດພູນັ້ນເອງເນາະ. ເຮົາຂີ່ມາໜ້ອຍໜຶ່ງ ກະໜ້ອຍດຽວເນາະ ກະຈະຮອດທາງເຂົ້າທີ່ເພິ່ນບອກວ່າເຮົາສາມາດເອົາລົດໄປຈອດໄດ້ເນາະ ບໍ່ວ່າຈະເປັນລົດໃຫຍ່ ຫຼືວ່າລົດຈັກເນາະ. ບັນຍາກາດຢູ່ນີ້ເຢັນ ເຮົາຍິ່ງຂັບລົດເຂົ້າໃກ້ປາສາດຫີນວັດພູສ່ຳໃດ ບັນຍາກາດແຮ່ງເຢັນສ່ຳນັ້ນເລີຍເນາະ. ນີ້ເນາະ ກໍຄືຈະເປັນພາບບັນຍາກາດຈຸດນີ້ເອງ. ເຖິງວ່າໃນຊ່ວງໄລຍະທີ່ຂ້າພະເຈົ້າມາເນາະ ເອງ ໃນຕອນນັ້ນຍັງມີການແຜ່ລະບາດຂອງໂຄວິດ-19 ຢູ່ເນາະ ແຕ່ວ່າການທ່ອງທ່ຽວຢູ່ທາງໃຕ້ນີ້ກໍມີແຕ່ວ່າການທ່ອງທ່ຽວສຳລັບຄົນທີ່ເດີນທາງມາແຕ່ຕ່າງແຂວງ ອາດຈະເປັນແຂວງທາງພາກໃຕ້ຂອງລາວເຮົາເນາະ ຈະມາຕັ້ງແຕ່ອັດຕະປື, ເຊກອງ, ສາລະວັນ, ຄຳມ່ວນ, ສະຫວັນນະເຂດເນາະ ຕາມທີ່ໄດ້ສອບຖາມຜູ້ທີ່ເພິ່ນເດີນທາງມາທ່ຽວນັ້ນ ບາງຄົນເພິ່ນກະມາແຕ່ສະຫວັນນະເຂດຈັ່ງຊີ້ເນາະ. ນີ້ກໍຄືພາບບັນຍາກາດ. ນີ້ກໍເປັນອີກໜຶ່ງຄລິບວິດີໂອເນາະ ທີ່ໄດ້ນຳພາທຸກຄົນມາເບິ່ງພາບບັນຍາກາດໃນການເດີນທາງທີ່ຈະມຸ່ງໜ້າມາຫາປາສາດຫີນວັດພູ ເມືອງຈຳປາສັກ ແຂວງຈຳປາສັກນັ້ນເອງເນາະ. ກໍເຫັນໄດ້ວ່າສອງຟາກທາງເນາະ ກໍໄດ້ເຫັນວິຖີຊີວິດຂອງປະຊາຊົນເນາະ ໄດ້ເຫັນເຮືອນຊານຂອງປະຊາຊົນ ເຫັນເລື່ອງລາວຕ່າງໆໃນການເດີນທາງເນາະ. ກໍເປັນສິ່ງໜຶ່ງທີ່ໜ້າປະທັບໃຈເດ້ເນາະ ຢູ່ວ່າໃນ ສປປ ລາວ ເຮົານີ້ກໍມີສະຖານທີ່ທ່ອງທ່ຽວຫຼາກຫຼາຍ ແລະ ເຮົາໄປແຕ່ລະບ່ອນເອງເນາະ ວັດທະນະທຳ, ຮີດຄອງ ແລະ ການດຳລົງຊີວິດມັນກໍຈະແຕກຕ່າງກັນໄປ ກໍໄດ້ຮຽນຮູ້ຫຼາຍໆຢ່າງເນາະ. ອັນນີ້ກໍເປັນອີກສ່ວນໜຶ່ງທີ່ຈະນຳສະເໜີໃຫ້ທຸກຄົນໄດ້ຮັບຊົມ. ຂໍຂອບໃຈນຳບັນດາທຸກທ່ານເນາະ ທີ່ເຂົ້າມາຮັບຊົມ ແລະ ຕິດຕາມ. ຂໍຂອບໃຈທຸກກຳລັງໃຈ. ຝາກຄົນຕິດຕາມຕື່ມເນາະ ຢ່າລືມກົດໄລ ແລະ ກົດຄອມເມັນແດ່ເດີ ຫາກວ່າມີຂໍ້ມູນໂຕໃດທີ່ຈະແນະນຳຕື່ມ. ສຳລັບຄລິບວິດີໂອນີ້ກໍຂໍຈົບໄວ້ພຽງເທົ່ານີ້ເນາະ. ເອົາໄວ້ພໍ້ກັນໃໝ່ໃນວິດີໂອຖັດໄປ.